ດີນທາງລົງໄປສະຫວັນນະເຂດພີ່ນ້ອງເອີຍເນາະ. ດຽວທາງບ່າວແສນກໍຊິເລາະໄປຫາຊື້ເຄ້ກກ່ອນເນາະ ຊື້ເຄ້ກອັນນີ້ແຫຼະ ເມືອໃຫ້ທາງລູກຊາຍນີ້ແຫຼະພີ່ນ້ອງເອີຍ. ວັນທີ 3 ເດືອນ 11 ເນາະ ເປັນວັນເກີດລູກຊາຍຂອງບ່າວແສນພີ່ນ້ອງເອີຍເນາະ ຄົບ 6 ຂວບ ຫຼືວ່າ 6 ປີເຕັມເນາະ. ເອົາ ຂອບບຸນຂອບຄຸນເນາະ. ກ່ອນອື່ນເບິດກະຂໍຂອບບຸນຂອບຄຸນທາງພໍ່ຕູ້ແມ່ຕູ້ອານົນເນາະ ແລະກະທາງຜູ້ໃຫຍ່ທຸກທ່ານ ໄດ້ຝາກເງິນຝາກຄຳມາໃຫ້ທາງບ່າວແສນ ຈັດງານວັນເກີດລູກຊາຍເດີເນາະ. ຂໍຂອບບຸນຂອບຄຸນ ຂໍໃຫ້ຢູ່ດີມີແຮງເບິດທຸກທ່ານທຸກຄົນເດີເນາະ ພໍ່ໆແມ່ໆ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ຄວາມສຸກຄວາມຈະເລີນເດີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ສຸກກາຍສຸກໃຈເນາະ ຢູ່ດີມີແຮງທັງຄອບຄົວພີ່ນ້ອງເອີຍເນາະ. ກະມີຫຼັກໆກະຄືທາງແມ່ຕູ້ອານົນເນາະ ເພິ່ນຝາກເງິນມາໃຫ້ຊື້ເຂົ້າປຸ້ນເຂົ້າປາດ ເຮັດຄົມຢູ່ຄົມກິນພີ່ນ້ອງເອີຍ. ແລ້ວກະທາງແມ່ເຄ ພໍ່ຈີ ເພິ່ນກະຝາກມາ 100 ພີ່ນ້ອງເອີຍເນາະ 100 ດອນເດີ. ຂອບຄຸນຂອບຄຸນແມ່ຫຼາຍໆເດີແມ່ເດີເນາະ. ເພິ່ນຝາກມາເປັນຂອງຂວັນວັນເກີດໃຫ້ອານົນເນາະ. ແລ້ວກະທາງແມ່ແພັດຕີ້ເນາະ ພໍ່ອິນເຕີນີ້ພີ່ນ້ອງເອີຍເນາະ ແມ່ແພັດຕີ້ ພໍ່ອິນເຕີນີ້ພີ່ນ້ອງເອີຍ. ທາງແມ່ເພິ່ນກະຝາກມາໃຫ້ອານົນເນາະ 200 ພີ່ນ້ອງເອີຍເນາະ. ກະຂອບຄຸນຂອບຄຸນຫຼາຍໆເດີແມ່ເດີເນາະ 200 ດອນພີ່ນ້ອງເອີຍ. ແລ້ວກະທາງແມ່ເພິ່ນວ່າໃຫ້ໄປປ່ອຍສັດໃຫ້ພ້ອມແດ່ວ່າຊັ້ນເນາະ. ກະຂອບຄຸນຂອບຄຸນທາງແມ່ຫຼາຍໆ. ດຽວທາງມື້ໃດເນາະ ໄດ້ອອກໄປທາງຕະຫຼາດດົງພີ່ນ້ອງ ທາງບ່າວແສນຊິແວະປ່ອຍສັດໃຫ້ທາງແມ່ແພັດຕີ້ເນາະ ແລ້ວກະພໍ່ອິນເຕີນີ້ເດີເນາະ. ຂອບຄຸນແມ່ຫຼາຍໆທີ່ເນາະ ຄິດເຫັນທັງລູກທັງຫຼານພີ່ນ້ອງເອີຍ ຝາກເງິນມາໃຫ້ຊື້ເຄ້ກຊື້ຫຍັງເປົ່າຫັ້ນແຫຼະພີ່ນ້ອງເອີຍເນາະ. ຖືວ່າສ່ວນທີ່ເງິນນັ້ນກະເອົາໄວ້ໃຫ້ທາງ ເກັບໄວ້ໃຫ້ລູກຊາຍຫັ້ນແຫຼະ ໄວ້ເຂົ້າໂຮງຮ່ຳໂຮງຮຽນເນາະ. ເພິ່ນກະເຂົ້າໂຮງຮ່ຳໂຮງຮຽນແລ້ວພີ່ນ້ອງເອີຍ. ແລ້ວກະມີທາງແມ່ເພັດນຳແດ່ເນາະ ແມ່ເພັດກະ 50 ດອນພີ່ນ້ອງເອີຍເນາະ. ກະຂອບຄຸນຫຼາຍໆເດີແມ່ເດີເນາະ ທາງແມ່ເພັດນຳພີ່ນ້ອງເອີຍເນາະ ເພິ່ນຝາກ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ຫາຍໜ້າຫາຍຕາໄປເບິດມື້ເລີຍມື້ນີ້ເນາະ ພີ່ນ້ອງເອີຍ ເພາະວ່າມື້ນີ້ເປັນມື້ວັນເກີດລູກຊາຍພີ່ນ້ອງເອີຍເນາະ. ບໍ່ໄດ້ໄປວຽກມື້ນີ້ພີ່ນ້ອງເອີຍ. ທາງບ່າວແສນກະຕື່ນເຊົ້າມາກະໄປພາທາງແມ່ອານົນເພິ່ນອອກມາຊື້ແນວຢູ່ແນວກິນພີ່ນ້ອງເອີຍເນາະ. ກະເລີຍບໍ່ໄດ້ໄປວຽກພີ່ນ້ອງເອີຍເນາະ. ຕອນແລກກະວ່າຊິໄປຢູ່ ພໍດີມັນຄ່ຳເນາະ ເບິ່ງໂມງເບິ່ງເວລາແລ້ວໂລດ ໂອ້ຍເນາະ ຢ້ານມາບໍ່ທັນຊີ້ນະ. ຖ້າວ່າໄປວຽກແລ້ວຢ້ານມາບໍ່ທັນເນາະ ກະເລີຍວ່າ ເອົ້າ ມື້ນີ້ສະຫຼະພີ່ນ້ອງເອີຍເນາະ ບໍ່ໄປວຽກມື້ນີ້ເນາະ. ແຕ່ກະຢູ່ຂ້າງນອກຄືເກົ່າພີ່ນ້ອງເອີຍ. ກຳລັງຊິເດີນທາງລົງໄປສະຫວັນນະເຂດພີ່ນ້ອງເອີຍເນາະ. ດຽວທາງບ່າວແສນກະຊິເລາະໄປຫາຊື້ເຄ້ກກ່ອນເນາະ ຊື້ເຄ້ກອັນນີ້ແຫຼະ ເມືອໃຫ້ທາງລູກຊາຍນີ້ແຫຼະພີ່ນ້ອງເອີຍ. ວັນທີ 3 ເດືອນ 11 ເນາະ ເປັນວັນເກີດລູກຊາຍຂອງບ່າວແສນພີ່ນ້ອງເອີຍເນາະ ຄົບ 6 ຂວບ ຫຼືວ່າ 6 ປີເຕັມເນາະ. ເອົາ ຂອບບຸນຂອບຄຸນເນາະ. ກ່ອນອື່ນເບິດກະຂໍຂອບບຸນຂອບຄຸນທາງພໍ່ຕູ້ແມ່ຕູ້ອານົນເນາະ ແລ້ວກະທາງຜູ້ໃຫຍ່ທຸກທ່ານ ໄດ້ຝາກເງິນຝາກຄຳມາໃຫ້ທາງບ່າວແສນ ຈັດງານວັນເກີດລູກຊາຍເດີເນາະ. ຂໍຂອບຄຸນຂອບຄຸນ ຂໍໃຫ້ຢູ່ດີມີແຮງເບິດທຸກທ່ານທຸກຄົນເດີເນາະ ພໍ່ໆແມ່ໆ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ຄວາມສຸກຄວາມຈະເລີນເດີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ສຸກກາຍສຸກໃຈເນາະ. ຢູ່ດີມີແຮງທັງຄອບຄົວພີ່ນ້ອງເອີຍເນາະ. ກະມີຫຼັກໆກະຄືທາງແມ່ຕູ້ອານົນເນາະ ເພິ່ນຝາກເງິນມາໃຫ້ຊື້ເຂົ້າປຸ້ນເຂົ້າປາດ ເຮັດຄວາມຢູ່ຄວາມກິນພີ່ນ້ອງເອີຍ. ແລ້ວກະທາງແມ່ເຄ ພໍ່ຈີ ເພິ່ນກະຝາກມາ 100 ພີ່ນ້ອງເອີຍເນາະ 100 ດອນເດີ. ຂອບຄຸນຂອບຄຸນແມ່ຫຼາຍໆເດີແມ່ເດີເນາະ. ເພິ່ນຝາກມາເປັນຂອງຂວັນວັນເກີດໃຫ້ອານົນເນາະ. ແລ້ວກະທາງແມ່ແພັດຕີ້ເນາະ ພໍ່ອິນເຕີນີ້ພີ່ນ້ອງເອີຍເນາະ ແມ່ແພັດຕີ້ ພໍ່ອິນເຕີນີ້ພີ່ນ້ອງເອີຍ. ທາງແມ່ເພິ່ນກະຝາກມາໃຫ້ອານົນເນາະ 200 ພີ່ນ້ອງເອີຍເນາະ. ກະຂອບຄຸນຂອບຄຸນຫຼາຍໆເດີແມ່ເດີເນາະ 200 ດອນພີ່ນ້ອງເອີຍ. ແລ້ວກະທາງແມ່ເພິ່ນວ່າໃຫ້ໄປປ່ອຍສັດໃຫ້ພ້ອມແດ່ວ່າຊັ້ນເນາະ. ກະຂອບຄຸນຂອບຄຸນທາງແມ່ຫຼາຍໆ. ດຽວທາງມື້ໃດເນາະ ໄດ້ອອກໄປທາງຕະຫຼາດດົງພີ່ນ້ອງ ທາງບ່າວແສນຊິແວະປ່ອຍສັດໃຫ້ທາງແມ່ແພັດຕີ້ເນາະ ແລ້ວກະພໍ່ອິນເຕີນີ້ເດີເນາະ. ຂອບຄຸນແມ່ຫຼາຍໆທີ່ເນາະ ຄິດເຫັນທັງລູກທັງຫຼານພີ່ນ້ອງເອີຍ ຝາກເງິນມາໃຫ້ຊື້ເຄ້ກຊື້ຫຍັງເປົ່າຫັ້ນແຫຼະພີ່ນ້ອງເອີຍເນາະ. ຖືວ່າສ່ວນທີ່ເງິນນັ້ນກະເອົາໄວ້ໃຫ້ທາງ ເກັບໄວ້ໃຫ້ລູກຊາຍຫັ້ນແຫຼະ ໄວ້ເຂົ້າໂຮງຮ່ຳໂຮງຮຽນເນາະ. ເພິ່ນກະເຂົ້າໂຮງຮ່ຳໂຮງຮຽນແລ້ວພີ່ນ້ອງເອີຍ. ແລ້ວກະມີທາງແມ່ເພັດນຳແດ່ເນາະ ແມ່ເພັດກະ 50 ດອນພີ່ນ້ອງເອີຍເນາະ. ກະຂອບຄຸນຫຼາຍໆເດີແມ່ເດີເນາະ ທາງແມ່ເພັດນຳພີ່ນ້ອງເອີຍເນາະ. ເພິ່ນຝາກເງິນມາໃຫ້ທາງອານົນນ້ອຍເນາະ ຂອບຄຸນຫຼາຍໆພີ່ນ້ອງເອີຍ. ກະມີທາງແມ່ຢູ່ທາງອັນຫຍັງ ອຸບົນເນາະ ເພິ່ນບໍ່ໄດ້ປະສົງອອກນາມພີ່ນ້ອງເອີຍເນາະ. ແມ່ທີ່ວ່າເພິ່ນຊ່ອຍ ມັກຊ່ອຍປະຕູຕົ້ນຢາງຫັ້ນແຫຼະເນາະ ເພິ່ນກະໃຫ້ຊື້ເຄື່ອງໃຫ້ທາງອັນອານົນນຳແດ່ວ່າຊັ້ນນະພີ່ນ້ອງເອີຍ. ຂອບຄຸນແມ່ຫຼາຍໆເດີແມ່ເດີເນາະ ທີ່ວ່າເງິນມາໃຫ້ທາງລູກເນາະ ຈັດງານວັນເກີດໃຫ້ລູກຊາຍໃນມື້ນີ້ພີ່ນ້ອງເອີຍ. ກະຂໍຂອບພະຄຸນຫຼາຍໆເນາະ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ເບິດສູ່ຜູ້ສູ່ຄົນເນາະພີ່ນ້ອງເອີຍ. ທາງບ່າວແສນກຳລັງຊິເດີນທາງໄປຊື້ເຄ້ກກ່ອນເນາະ ແລ້ວກະຄືມື້ນີ້ກະເປັນວັນເກີດລູກຊາຍ ກະທາງແມ່ເພິ່ນພ້ອມແດ່ເນາະ ແມ່ເພິ່ນກະຊິຊື້ເຄ້ກຊື້ຫຍັງມາໃຫ້ເພິ່ນເປົ່າພ້ອມກັນເລີຍແຫຼະພີ່ນ້ອງເອີຍ. ເພາະວ່າປົກກະຕິກະທາງແມ່ນີ້ກະບໍ່ຄ່ອຍໄດ້ອັນ ບໍ່ຄ່ອຍ ວ່າບໍ່ຄ່ອຍນະ ບໍ່ໄດ້ເຮັດເລີຍແຫຼະພີ່ນ້ອງເອີຍເນາະ. ເພາະວ່າວັນທີຫຍັງນາ ວັນທີ 10 ເດືອນ 11 ເນາະ ວັນທີ 10 ເດືອນ 11 ຄືທາງແມ່ເພິ່ນພີ່ນ້ອງເອີຍເນາະ. ບັດນີ້ອານົນເປັນວັນທີ 3 ແມ່ເປັນວັນທີ 10 ເນາະ ໃກ້ໆກັນພີ່ນ້ອງເອີຍເນາະ ກໍເລີຍຊິເປົ່າເລີຍເນາະ. ກໍບໍ່ໄດ້ຈັດອີ່ຫຍັງມາກມາຍດອກພີ່ນ້ອງເອີຍເນາະ ມີແຕ່ພີ່ແຕ່ນ້ອງເນາະ ພໍ່ແມ່ ຫຼືວ່າປ້າລຸງນີ້ແຫຼະ ບ້ານໃກ້ເຮືອນຄຽງ ເຮົາກະບອກໃຫ້ເພິ່ນມາງານວັນເກີດລູກຫຼານນັ້ນແຫຼະພີ່ນ້ອງເອີຍເນາະ. ກໍບໍ່ໄດ້ມີຫຍັງດອກພີ່ນ້ອງເອີຍ ເພາະວ່າຊ່ວງນີ້ກໍເປັນຊ່ວງວຽກເນາະ ຊ່ວງວຽກກ່ຽວເຂົ້າກ່ຽວນ້ຳແດ່ຫັ້ນແຫຼະພີ່ນ້ອງເອີຍເນາະ ກ່ຽວເຂົ້າກ່ຽວນ້ຳພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍຝົນຕົກຝົນດິນ ຮຳເຂົ້ານຳກໍມີພີ່ນ້ອງເອີຍ. ໂອ້ຍເນາະ ວ່າຝົນຕົກຝົນດິນຮຳເຂົ້ານຳພີ່ນ້ອງເອີຍ. ໂອ້ໂຕວ່າ ຕອນນີ້ກໍຍັງຕົກຢູ່ເດ້ພີ່ນ້ອງເອີຍ ຝົນນີ້ເນາະ. ນີ້ ບ່າວແສນກັບກ້ອງໃຫ້ເບິ່ງເດີພີ່ນ້ອງເອີຍເນາະ ມັນຕົກປອກແປກປອກແປກຢູ່ ຍັງຕົກປອກແປກປອກແປກຢູ່ພີ່ນ້ອງເອີຍ ຝົນກໍໄດ້ເນາະ. ຝົນດີປີນີ້ ປາໂທ້ ວ່າຝົນດີຂະໜາດເລີຍພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ບາງຄົນກໍຍັງກ່ຽວເຂົ້າກ່ຽວນ້ຳບໍ່ແລ້ວ ກໍຕົກມາເລີຍພີ່ນ້ອງເອີຍ ຝົນກໍໄດ້ເນາະ. ອໍ ຝົນຕົກຮຳເຂົ້າຮຳນ້ຳ ເກັບກູ້ນຳກໍບໍ່ທັນ ແຕ່ລະຄູ່ແຕ່ລະຄົນພີ່ນ້ອງເອີຍເນາະ. ມື້ນີ້ກໍຍັງຕົກຢູ່ ປົກກະຕິນີ້ຈະເປັນອາກາດໜາວເດ້. ວັນເກີດອານົນແຕ່ລະຮອບແຕ່ລະປີກະບໍ່ຄືກັນປານໃດພີ່ນ້ອງເນາະ. ບາງປີກະ ປີແລກໆນີ້ໜາວພີ່ນ້ອງເອີຍ ໜາວເຢັນຈຽບເລີຍເນາະ. ແຕ່ວ່າປີນີ້ກໍໜາວເລັກໆນ້ອຍໆເນາະ ກໍບໍ່ໜາວແຮງປານໃດ ບໍ່ໜາວແຮງປານໃດ ຈົນແບບໜາວແບບສະບັ້ນຫັ້ນນະພີ່ນ້ອງເອີຍ. ແຕ່ລະປີນີ້ໜາວແຮງເດ້ເນາະ ປີນີ້ບໍ່ໜາວພີ່ນ້ອງເອີຍ. ເອົາ ກະຕິດຕາມເບິ່ງນຳກັນໄປເລື້ອຍໆເລີຍພີ່ນ້ອງເດີເນາະ. ດຽວທາງບ່າວແສນກະຈະລົງໄປຊື້ເຄ້ກກ່ອນເນາະ ຫາເລາະເບິ່ງເຄ້ກກ່ອນວ່າຊິມີແບບໃດແດ່ຫັ້ນນະ ເພາະວ່າເຮົາກໍບໍ່ໄດ້ສັ່ງໄວ້ພີ່ນ້ອງເອີຍ. ເລາະເບິ່ງກ່ອນເນາະ. ວ່າຊິໄດ້ແບບໃດແດ່ພີ່ນ້ອງເອີຍ. ກໍຫຼາຍຄົນຫຼາຍທ່ານຢູ່ ຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ເຄ້ກກັນເນາະ ກໍເຮົາກໍຊິລໍເບິ່ງກ່ອນພີ່ນ້ອງເອີຍ. ໄປຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ມາຕໍ່ກັນອີກຈັກໜ້ອຍພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ໄປຫານ້ອງສາຍຟ້າຊ້ຳພີ່ນ້ອງເອີຍເນາະ. ຕອນແລກກໍວ່າຊິໄປຫຼິ້ນນຳເພິ່ນຢູ່ມື້ນີ້ພີ່ນ້ອງເອີຍ ແລ້ວກໍຊິໄປທາງບ້ານປ່າກ້ວຍ ແຕ່ວ່າມັນກະບໍ່ທ່ວງບໍ່ທັນພີ່ນ້ອງເອີຍເນາະ. ເວລາມັນຈະຊິຄ່ຳຊະກ່ອນຫັ້ນນະ ກໍເລີຍບໍ່ໄດ້ໄປພີ່ນ້ອງເອີຍເນາະ. ຜູ້ໃດມື້ໜ້າມື້ໃນ ທາງບໍ່ແສນຊິຂຶ້ນໄປເອົາລາຍການໃໝ່ເນາະ. ລາຍການໃໝ່ເລື່ອງເຮືອນແມ່ລູກຫ້ານະ ກໍຍັງບໍ່ທັນໄດ້ຮູ້ຈັກເນາະວ່າເທົ່າໃດພີ່ນ້ອງເນາະ. ລາຍການໃໝ່ເນາະ ອັນເຮືອນແມ່ລູກຫ້າ ກະເລື່ອງຄ່າຊົມຄ່າສ້າງກະຄຸຍກັນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຄັນເພິ່ນຊິບໍ່ປ່ຽນໃຈ ຄືຊິບໍ່ປ່ຽນໃຈດອກຫວາເນາະ ຕົກລົງກັນແດ່ພີ່ນ້ອງເອີຍ. ຕົກລົງກັນຢູ່ໃນ 20 ລ້ານພີ່ນ້ອງເອີຍເນາະ ຄ່າສ້າງເຮັດເຮືອນຂອງທາງແມ່ລູກຫ້ານີ້ນະ. ຕົກລົງກັນ 20 ລ້ານພີ່ນ້ອງເອີຍ. ຖ້າວ່າແພງກວ່າຫັ້ນນະ ທາງແມ່ເພິ່ນວ່າໃຫ້ຫາສ້າງໃໝ່ວ່າຊັ້ນນະ. ອັນນີ້ເພິ່ນວ່າຊິເຮັດວ່າຊັ້ນນະ 20 ລ້ານກໍ 20 ລ້ານວ່າຊັ້ນ. ກໍເລີຍວ່າຊິເຮັດເນາະ. ທາງເຮົາກໍຢູ່ໃນລະຫວ່າງດຳເນີນການຢູ່ພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນໄປເລື້ອຍໆແຫຼະ ວ່າຊິແລ້ວມື້ໃດເນາະ. ກະຄືເລື່ອງເວົ້າ ກະຄືເລື່ອງງົບປະມານ ກະຖ້າວ່າທ່ານໃດທີ່ວ່າຢາກຊ່ອຍ ຢາກສົມທົບເຂົ້າມາ ກະຍິນດີພີ່ນ້ອງເອີຍ ເພາະວ່າກະຍັງບໍ່ທັນໄດ້ມີຄົບເບິດໃດເນາະ ບໍ່ໄດ້ມີຄົບ ຍັງບໍ່ທັນໄດ້ມີຄົບເບິດທຸກສິ່ງທຸກຢ່າງເດ້ພີ່ນ້ອງ. ເຮົາກໍມີເປັນບາງຢ່າງເນາະ ມີເປັນບາງຢ່າງບາງແນວພີ່ນ້ອງເອີຍເນາະ. ກໍເລີຍຄ່ອຍເຮັດໄປຫັ້ນແຫຼະພີ່ນ້ອງເອີຍ ເລັກໆນ້ອຍໆໄປເນາະ. ຕິດຕາມເບິ່ງນຳກັນພີ່ນ້ອງເອີຍ ບ້ານແມ່ລູກຫ້າເນາະ. ສ່ວນບ້ານນ້ອງສາຍຟ້າກໍເພິ່ນມຸງຫຼັງຄາແລ້ວແລ້ວ ວ່າຊັ້ນ ກໍບໍ່ໄດ້ມີງົບຫຍັງດອກພີ່ນ້ອງເອີຍ ແຕ່ວ່າເຮົາກໍໄປຫຼິ້ນໄປຫຍັງນຳນ້ອງເພິ່ນນັ້ນແຫຼະເນາະ ເພາະວ່າທາງມັນມໍ່ໆກັນຊີ້ນະ. ທາງມັນໄປແລ້ວກໍເຮົາເລີຍໄປຫາທາງແມ່ລູກຫ້າໄດ້ຊີ້ນະ ກໍເລີຍໄປທາງນັ້ນເລີຍ ແລ້ວກໍລັດລົງໄປຫານັ້ນເລີຍພີ່ນ້ອງເອີຍເນາະ. ມີແຕ່ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ເລື່ອງທີ່ວ່າທາງນ້ອງແຕກະຕິດຕາມໄປເລື້ອຍໆພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນໄປເລື້ອຍໆເດີພີ່ນ້ອງເດີ. ທາງເຮົາກໍຍັງເວົ້າຫຍັງບໍ່ໄດ້ຕອນນີ້ເນາະ ຜູ້ໃດທາງບໍ່ຕຽງເພິ່ນກັບມາພຸ້ນແຫຼະ ດຽວຈັ່ງເບິ່ງນຳກັນວ່າເພິ່ນຊິເຮັດຈັ່ງໃດເນາະ ເລື່ອງເຮືອນເລື່ອງຊານ ດິນດອນຕອນຫຍ້າຊິເຮັດຈັ່ງໃດພີ່ນ້ອງເອີຍເນາະ. ທາງເຮົາກະຢາກໃຫ້ເລື່ອງໂຕນີ້ແລ້ວໄວໆຢູ່ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ຄັນແລ້ວໄວກະແຮ່ງດີເນາະ. ມັນຈັ່ງບໍ່ມີບັນຫາກັນ ນັ້ນນີ້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ເວົ້າຫຼາຍແລ້ວ ບັດດຽວວ່າຊັ້ນກໍໄດ້ ຕິດຕາມເບິ່ງນຳກັນເນາະ. ດຽວຊິໄປຫາເບິ່ງຮ້ານເຄ້ກກ່ອນ ຈັກຊິໄດ້ແບບໃດແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ເບິ່ງບັນຍາກາດທາງນຳກັນເລີຍເດີພີ່ນ້ອງເດີ. ລອງແນວຈັບໂທລະສັບໃໝ່ພີ່ນ້ອງເອີຍເນາະ ແມ່ຕູ້ອານຸນເພິ່ນຝາກມາໃຫ້ ເມື່ອຄືນນີ້ແຫຼະເນາະ ເຮົາກໍຕິດໃສ່ກັບອັນໂທລະສັບເລີຍ ກັບລົດເລີຍນະ ບໍ່ຮູ້ວ່າມັນຊິຈັບໄດ້ດີປານໃດ. ເບິ່ງກ່ອນ ຄັກໆຢູ່ເລີຍພີ່ນ້ອງເອີຍ ແລ້ວມັນກໍຊິສັ່ນໆແດ່ເນາະ ເພາະວ່າມັນເປັນ ເຮົາຕິດໃສ່ກັບລົດເລີຍຊີ້ນະພີ່ນ້ອງ ມັນບໍ່ແມ່ນລະບົບກັນສັ່ນເນາະ. ກໍຊິສັ່ນໆໜ້ອຍໜຶ່ງພີ່ນ້ອງ. ໂທ້ເນາະ ເບິ່ງມັນ ເບິ່ງບັນຍາກາດຕາມທາງນຳກັນເດີພີ່ນ້ອງເດີເນາະ. ມີຮ້ານບໍ່ເນາະມື້ນີ້ເນາະ ຝົນຕົກພີ່ນ້ອງເອີຍເນາະ. ໂອ້ຍ ທີ່ແຫຼະນີ້ຄືບໍ່ແສນເວົ້າແຫຼະ ຝົນຍັງຕົກຢູ່ເດ້ພີ່ນ້ອງເອີຍ. ຕາມເບິ່ງນຳກັນເບິ່ງກ່ອນວ່າຊິຈັ່ງໃດ. ລູກຊາຍກະ ເອົາ ພີ່ນ້ອງເອີຍ ບໍ່ແລ້ວກໍລາວເວົ້າເລື່ອງລູກຊາຍເນາະ. ເພິ່ນວ່າຮອດວັນເກີດນີ້ ຢາກໃຫ້ພໍ່ພາໄປຝັ່ງໄທວ່າຊັ້ນເນາະ ໃຫ້ພໍ່ພາໄປຝັ່ງໄທ. ໂອ້ຍເນາະ ໄປໄດ້ບໍ່ນໍພີ່ນ້ອງເອີຍ ທາງລູກຊາຍກໍໄດ້. ອານຸນເພິ່ນວ່າຢາກໃຫ້ພໍ່ພາໄປຝັ່ງໄທວ່າຊັ້ນ. ໃຫ້ຂີ່ລົດນຳພໍ່ກໍຍັງບໍ່ໄດ້ແຫຼະພີ່ນ້ອງເອີຍ ຍັງເມົາຢູ່ເນາະ. ນີ້ກໍວ່າຢາກໄປຝັ່ງໄທວ່າຊັ້ນ. ອ້າຍ ໄປໄດ້ບໍ່ໄດ້ເນາະ. ເພິ່ນຢາກໄປເຫັນປະເທດໄທວ່າຊັ້ນ ຢາກໄປຂຶ້ນອັນ ເພາະວ່າເປວໄປເດ້ພີ່ນ້ອງເອີຍເນາະ ເປວໄປ ເປວ ເບວຫັ້ນເດ້ເນາະ ລູກບ່າວຊຽງນະ. ເພາະວ່າເພິ່ນຮຽນຢູ່ອັນ ຫ້ອງໃກ້ກັນ ໂຮງຮຽນດຽວກັນ ເພິ່ນກໍເວົ້າສູ່ກັນຟັງເນາະ ວ່າຂອງຫຼິ້ນຫຼາຍ. ວັນນີ້ເພິ່ນກໍເລີຍຢາກໄປ ວັນນີ້ພີ່ນ້ອງເອີຍເນາະ ທາງເປວເບວນັ້ນກໍໄດ້ ອັນທາງອານົນເພິ່ນກໍໄປ ຢາກໄປບັດນີ້ເນາະ. ໄດ້ຍິນອັນທາງອັນອານົນ ໄດ້ຍິນທາງເພິ່ນເວົ້າສູ່ຟັງ ແລ້ວກໍຢາກໄປບັດນີ້ ໄປໄດ້ບໍ່ແຫຼະເນາະ. ເມົາລົດຊ້ຳ ຂີ່ລົດນຳພໍ່ກໍບໍ່ໄດ້ເລີຍແຫຼະພີ່ນ້ອງເອີຍເນາະ ເມົາຢ່າງດຽວ ຂຶ້ນມາກໍເມົາໂລດພີ່ນ້ອງເອີຍ. ໂອ້ຍເນາະ ວ່າບ້ານເຮົາກໍເລີ່ມມີງານຫຼອກງານດອງແລ້ວພີ່ນ້ອງເອີຍເນາະ. ເພາະວ່າເດືອນນີ້ກໍເປັນເດືອນ 12 ເດືອນ 12 ນີ້ໄດ໋ພີ່ນ້ອງເອີຍ ເປັນເດືອນ 1 ປີໃໝ່ແລ້ວນີ້ເນາະ. ບ່າວສາລີກໍ ໂອ້ ບໍ່ໄດ້ໄປນຳສອງມື້ນີ້ແຫຼະພີ່ນ້ອງເອີຍ ເພິ່ນວ່າເບິດງົບແລ້ວວ່າຊັ້ນ. ບ່າວສາລີກໍໄດ້ ເບິດງົບແລ້ວ ບໍ່ໄດ້ໄປນຳເດີ ບ່າວແສນເດີ ບັດນີ້ວ່າຊັ້ນເນາະ. ຄືວ່າແຫຼະພີ່ນ້ອງເນາະ ໃນການເດີນທາງ ໃນການເດີນທາງໄປນັ້ນໄປນີ້ ມັນກະມີຄ່າໃຊ້ຈ່າຍຫຼາຍແຫຼະພີ່ນ້ອງເນາະ. ເຮົາໄປຊົດຊ່ອຍນີ້ກະຄ່າໃຊ້ຈ່າຍຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍ. ເພື່ອຊິກັບເງິນເດືອນ ເງິນເດືອນເຮົາກະມັນບໍ່ແລບໍ່ຫຼາຍຫັ້ນນະ ບາງເດືອນກໍບໍ່ໄດ້ກົດຊ້ຳກໍມີພີ່ນ້ອງເອີຍ. ເພື່ອຊິຮອດຮ້ອຍເດືອນເນາະ ຄັນວິວຂຶ້ນແດ່ກໍໄຄຢູ່ ບາງເທື່ອກໍວິວບໍ່ຂຶ້ນບາດນີ້ ໄປ ໂອ້ຍ ພີ່ນ້ອງເອີຍ ໃຈສູ້ເອົາແຫຼະເນາະ. ຈັ່ງວ່າລາວຕິດຕາມເບິ່ງວ່າລາວຊິສູ້ຕໍ່ບໍ່ ຫຼືວ່າຊິຖອຍຈັ່ງໃດກໍບໍ່ຮູ້ໂຕນີ້ ຕາມເບິ່ງນຳກັນ. ນີ້ວ່າໃສກໍມາຜູ້ດຽວໄດ໋ພີ່ນ້ອງເອີຍເນາະ ອອກມາຜູ້ດຽວ. ແມ່ນຸນເພິ່ນກະເຮັດແນວຢູ່ແນວກິນ ຫຼັງເນາະ ຫຼັງຈາກທີ່ທາງບ່າວແສນນະ ພາແມ່ນຸນເພິ່ນເມືອບ້ານເນາະ ອອກມາຊື້ເຄື່ອງຊື້ຂອງ ແລ້ວກະທາງແມ່ນຸນເພິ່ນກະພາກັນເຮັດແນວກິນພີ່ນ້ອງເອີຍເນາະ ເຮັດເຂົ້າປຸ້ນເຂົ້າປາດນັ້ນແຫຼະພີ່ນ້ອງເອີຍ. ຕິດຕາມເບິ່ງມື້ແລງ ບ່າວແສນກະຊິຖ່າຍບັນຍາກາດໃຫ້ເບິ່ງອີກເທື່ອໜຶ່ງຢູ່ເນາະ. ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນຢູ່ ເພາະວ່າເຂົ້າປຸ້ນນີ້ກະ ເຂົ້າປຸ້ນ 30 ໂລບໍ ແມ່ນຸນເພິ່ນຊື້ນະ 30 ໂລ ກັບຊື້ອັນ ຊື້ຊີ້ນຊື້ຫຍັງແດ່ແຫຼະເນາະ. ເພິ່ນ ພໍເພິ່ນອັນ ຜູ້ເພິ່ນກ່ຽວເຂົ້າກ່ຽວນ້ຳມາເມື່ອຍໆເນາະ ພໍໄດ້ກິນແນວແຊບໆແດ່ເນາະ ພີ່ນ້ອງເອີຍ. ຂັບລົດໄປເລື້ອຍໆ ພີ່ນ້ອງເອີຍເນາະ ກະແຄ່ນີ້ແຕ່ວ່າບໍ່ໄດ້ຈັບໂທລະສັບເລີຍພີ່ນ້ອງເອີຍເນາະ. ເປັນຂາຕັ້ງກ້ອງ ຂາຕັ້ງກ້ອງແບບທາງແມ່ຕູ້ອານົນເພິ່ນຝາກມາແຫຼະເນາະ ຝາກມາແຕ່ຕ່າງປະເທດ ກໍເລີຍເອົາມາໃຊ້ລອງເບິ່ງເນາະ ວ່າມັນໂອເຄບໍ່ນະ ຫຼືວ່າຈັ່ງໃດ ບໍ່ຈັ່ງບໍ່ ເພາະເຮົາບໍ່ໄດ້ຈັບໂທລະສັບເດ້ພີ່ນ້ອງເນາະ. ຈັກໜ້ອຍຊິ FC ຊິເຂົ້າໃຈຜິດວ່າ ເອົ້າ ຂັບລົດໄປແລ້ວກໍຄືຈັ່ງເວົ້າຖ່າຍຄລິບເລີຍຢູ່ວ່າຊັ້ນນະ. ເນາະ ກໍງ່າຍດີແຫຼະພີ່ນ້ອງເອີຍເນາະ. ເວລາເຮົາຖ່າຍຄລິບຖ່າຍຫຍັງກໍໂອເຄຢູ່ເນາະ ແຕ່ມັນຢາກສັ່ນໆໜ້ອຍໜຶ່ງແຫຼະ ເພາະວ່າມັນລະບົບການສັ່ນມັນບໍ່ ມືດໂພດ. ມື້ນີ້ເພິ່ນກໍກ່ຽວເຂົ້າກ່ຽວນ້ຳຍັງບໍ່ທັນໄດ້ແລ້ວຢູ່ພີ່ນ້ອງເອີຍເນາະ. ກ່ຽວເຂົ້າກ່ຽວນ້ຳຍັງບໍ່ແລ້ວຢູ່ ບາງຜູ້ບາງຄົນກໍ ວັນເກີດອານົນນີ້ ແຕ່ລະປີນີ້ຕ້ອງຖືກຊ່ວງຍາມກ່ຽວເຂົ້າ ກ່ຽວເຂົ້າເລີຍພີ່ນ້ອງເອີຍ. ໂອ້ ຈໍກີ້ນີ້ເນາະ. ວັນເກີດອານົນນີ້ຕ້ອງຊ່ວງຍາມກ່ຽວເຂົ້າໂລດພີ່ນ້ອງເອີຍ. ເອົາຍາມກ່ຽວເຂົ້ານີ້ແມ່ນແລ້ວແຫຼະ ກ່ຽວເຂົ້າກໍບໍ່ແລ້ວໃດ. ກ່ຽວເຂົ້າປະມານໄດ້ຈັກເຄິ່ງໜຶ່ງ ພໍດີແບບວ່າ ໂອ້ ກຳລັງຄາວຽກ ກຳລັງແບບອຶກກະທຶກດຶງນອງຢູ່ນຳມັນ ນຳໄຮ່ນຳນານະ ແບບວ່າວັນເກີດເນາະ. ອອກມາທາງໜ້າເນາະ. ເບິ່ງທາງໄປນຳກັນພີ່ນ້ອງເອີຍ. ອັນນີ້ເສັ້ນທາງໄປສະຫວັນເດ້ ແຕ່ວ່າເສັ້ນທາງຕົວນີ້ກໍງ່າຍຢູ່ເນາະ ເສັ້ນທາງໂອເຄຢູ່ພີ່ນ້ອງເອີຍ. ເບິ່ງດຽວຈັກໜ້ອຍ ອີກຈັກໜ້ອຍເນາະ ດຽວຈະໄປພຸ້ນແຫຼະ ຖ້າຮອດຮ້ານເຄ້ກພຸ້ນແຫຼະພີ່ນ້ອງເອີຍ ຈັ່ງເບິ່ງນຳກັນອີກເທື່ອໜຶ່ງບາດນີ້ເນາະ ເພາະວ່າມັນຍາວໄປເລີຍພີ່ນ້ອງເອີຍ. ໃກ້ຈະຮອດຕົວເມືອງແລ້ວພີ່ນ້ອງເອີຍເນາະ. ເສັ້ນທາງໄປສະຫວັນນະເຂດ ມາມຸ່ງໜ້າໄປໝ່ອງຂ້າມລານມຸກດາຫານ ສະພານມິດຕະພາບໄທລາວຫັ້ນແຫຼະພີ່ນ້ອງເອີຍເນາະ. ເສັ້ນທາງຖືວ່າເສັ້ນນີ້ກໍຖືວ່າໂອເຄຢູ່ເນາະ ບໍ່ຍາກປານໃດ. ຕອນນີ້ກໍຊິຮອດ 3 ໂມງແລ້ວພີ່ນ້ອງເອີຍເນາະ. ອາດຊິໄປວຽກກໍພໍດີກະເທີນຫັ້ນນະ ກໍເລີຍບໍ່ໄປ. ພຸ້ນແຫຼະ ເບິ່ງບັນຍາກາດຕອນແລງເນາະ ວ່າເປັນຈັ່ງໃດແດ່. ພີ່ນ້ອງເນາະ ໃກ້ຈະຮອດໃນເມືອງແລ້ວບາດນີ້ເນາະ. ໃກ້ຈະຮອດທາງແວະເຂົ້າໄປທາດອິງຮັງ ພີ່ນ້ອງເອີຍ. ມີຫຼານບໍ່ມື້ນີ້ເນາະ ວັນຈັນຈ້ຳ ພີ່ນ້ອງເອີຍ. ຫຼານຈັບຄວາມເລັວ ພີ່ນ້ອງເນາະ. ຂັບເລັວກໍແມ່ນໄດ້ເສຍເງິນ. ນ້ອງເຕ້ຍກໍບໍ່ໄດ້ໄປຫາເພິ່ນແຕ່ດົນແລ້ວເນາະ ດົນເຕີບແລ້ວບໍ່ໄດ້ໄປຫຼິ້ນນຳນ້ອງເຕ້ຍ. ຕົ້ນໄມ້ຫຼາຍເລີຍພີ່ນ້ອງເອີຍເນາະ ທາງ ຍາມແລງ ບັນຍາກາດຍາມແລງໆ ກໍລົດກໍຫຼາຍ ເຂົ້າໄປໃນເມືອງແຮງຫຼາຍ. ໂອ້ ຮ້ານເຄ້ກຢູ່ທາງໃດພີ່ນ້ອງເອີຍ ໄປເລາະເບິ່ງກ່ອນ. ຮ້ານເຄ້ກກໍໄດ້. ເອົາ ພີ່ນ້ອງ ຮອດຕະຫຼາດຫຼັກ 8 ແລ້ວເນາະ. ພາບມັນກໍຊິຍອດໆໜ້ອຍໜຶ່ງ ເພາະວ່າຕາເວັນກຳລັງຈະຕົກດິນພີ່ນ້ອງເອີຍເນາະ. ຍອດໜ້ອຍໜຶ່ງເດີພີ່ນ້ອງເດີ. ເລາະເບິ່ງກ່ອນບາດນີ້ ມາໂດຍທີ່ແບບບໍ່ຮູ້ຮ້ານເຄ້ກພີ່ນ້ອງເອີຍ. ກໍຊິເລາະເບິ່ງນີ້ແຫຼະເນາະ ວ່າມັນຢູ່ໃສ. ເຮົາບໍ່ເຄີຍມາຊື້ຮອດສະຫວັນຈັກເທື່ອ ເຂົາກໍມີແຕ່ຊື້ແຖວເຊໂນພີ່ນ້ອງເອີຍເນາະ. ນີ້ມັນຢູ່ແຖວເຊໂນ ມັນກ້ອນນ້ອຍນະພີ່ນ້ອງເນາະ ກ້ອນນ້ອຍໆ ເຮົາຕ້ອງໄດ້ຊື້ຫຼາຍກ້ອນເດ້ນະ. ມາຫາເອົາ ມາເບິ່ງກ້ອນທາງພີ້ ບາງເທື່ອມັນ ມາເລາະເບິ່ງທາງພີ້ ບາງເທື່ອກ້ອນມັນໃຫຍ່ ແລ້ວກໍຊື້ນຳກ້ອນນຳໃດ ແລ້ວກໍພໍນະ. ກໍເລີຍມາເລາະເບິ່ງທາງສະຫວັນ. ຮອດວົງວຽນໄດໂນເສົາແລ້ວ. ພີ່ນ້ອງເນາະ ອຶບ ໂອ້ຍ ຈັກຢູ່ໃສເນາະ ອັນຮ້ານກໍໄດ້ ຮ້ານເຄ້ກກໍຈັກຢູ່ໃສບາດນີ້. ເອົາ ເລາະເບິ່ງພີ່ນ້ອງເອີຍເນາະ ບໍ່ຮູ້ວ່າຈະພໍ້ຫຼືບໍ່. ແຕ່ວ່າເຫັນທາງບ່າວຕຽງມັນມາຊື້ເລື້ອຍຢູ່ແຖວນີ້ ຈະມີຢູ່ຫັ້ນແຫຼະ ເລາະເບິ່ງກ່ອນເດີພີ່ນ້ອງເດີ. ເຂົ້າມາຮອດໃນເມືອງແລ້ວຕອນນີ້ເນາະ. ລົດກໍຈະຫຼາຍແດ່ພີ່ນ້ອງເອີຍ ບໍ່ຮູ້ວ່າຈະມີຫຼືບໍ່ ຮ້ານໃຫຍ່ໆຫັ້ນນາ. ເລາະເບິ່ງກ່ອນເດີພີ່ນ້ອງເດີ. ອ້າວ ຄືໄຟຂຽວຢູ່ພີ່ນ້ອງເອີຍ ໄຟຂຽວຢູ່ແລ້ວວ່າ ໄປໄດ້ໄໝເນາະ. ນີ້ເດ້ຮ້ານຕຽງທີ່ວ່າບ່າວແສນມາຊື້ເລື້ອຍໆນະພີ່ນ້ອງເອີຍເນາະ. ໂອ້ຍ ທັນບໍ່ນໍ ບໍ່ທັນເຈົ້າ. ໂອ້ຍ ບໍ່ທັນພີ່ນ້ອງເອີຍ ບໍ່ທັນ ບໍ່ທັນ. ລຽບຮ້ອຍ ໄຟແດງ ໄຟແດງກ່ອນ. 10 ວິກວ່ານາທີ. ບໍ່ໄດ້ເຂົ້າເບິ່ງ Google ກ່ອນພີ່ນ້ອງເນາະ ວ່າມັນຈະມີຮ້ານໃດແດ່. ລໍໄຟແດງກ່ອນເດີພີ່ນ້ອງເດີ. ອ້າວ ຕອນນີ້ກໍມາຮອດໃນເມືອງແລ້ວແຫຼະພີ່ນ້ອງເອີຍ ຍັງບໍ່ເຫັນເດີພີ່ນ້ອງເດີ. ໃສເນາະຮ້ານເຄ້ກບາດນີ້ ຍັງບໍ່ທັນເຂົ້າ Google ເບິ່ງຢູ່ພີ່ນ້ອງເອີຍ. ຈັກໜ້ອຍບ່າວແສນຊິເຂົ້າ Google ເບິ່ງເດີ. ກຳລັງອອກຈາກໄຟແດງກີ້ນີ້ພີ່ນ້ອງເອີຍ. ຕ້ອງມີເນາະ ຢູ່ໃນເມືອງໃຫຍ່ປານນີ້ພີ່ນ້ອງເອີຍ. ເດີ ດຽວບ່າວແສນຄົ້ນເບິ່ງກ່ອນພີ່ນ້ອງ. ຮ້ານເຄ້ກ ຮ້ານເຄ້ກ. ອ້າວ ພີ່ນ້ອງເອີຍເນາະ ໂອ້ຍ ເຫັນແຕ່ປ້າຍພີ່ນ້ອງເອີຍ ເຫັນແຕ່ປ້າຍ ແຕ່ວ່າຮ້ານຂາຍເຄ້ກນະບໍ່ມີພີ່ນ້ອງເອີຍເນາະ. ຊ່າງເປັນ ມີແຕ່ປ້າຍ ແຕ່ວ່າຮ້ານບໍ່ໄດ້ເປີດພີ່ນ້ອງເອີຍ. ໂອ້ຍເນາະ ຊ່າງເປັນແທ້ເດ້ ບໍ່ມີພີ່ນ້ອງເອີຍເນາະ. ໂອ້ ສະບາຍໃຈ ເລາະເບິ່ງເບິດແລ້ວ ບໍ່ມີ ມີແຕ່ວ່າພຸ້ນແຫຼະບັດນີ້ ກັບມາຊື້ຢູ່ເຊໂນຄືເກົ່າພີ່ນ້ອງເອີຍ. ບໍ່ມີເດີພີ່ນ້ອງເດີ ຮ້ານເພິ່ນປິດເບິດສອງຮ້ານເລີຍ ຢູ່ນີ້ ຢູ່ໃກ້ໆນີ້ເນາະ. ນີ້ຮ້ານຕໍ່ໆກັນໄປນີ້ເດ້ພີ່ນ້ອງເອີຍເນາະ. ນີ້ຮ້ານເຄ້ກ ແລ້ວກໍຮ້ານຕໍ່ໄປອີກຫັ້ນເນາະ ປິດພີ່ນ້ອງເອີຍ ບໍ່ເປີດເນາະ. ເອົາ ມີແຕ່ວ່າຕິດຕາມເບິ່ງນຳກັນຕອນແລງເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍຈະໄດ້ຂໍຈົບຄລິບໄປກ່ອນ ມັນຍືດຍາວແລ້ວພີ່ນ້ອງເອີຍ. ຂໍໂຕໄປກ່ອນເດີ ສະບາຍດີພີ່ນ້ອງເອີຍເນາະ.